ບໍ່ຄິດບໍ່ຝັນວ່າດຽວໜັງຕະລຸງຈະຂໍສິ່ງນັ້ນກັບທິດາລາວ ຮ້ອງເຫຼີຢູ່ເທິງເວທີເລີຍ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື. ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ, ເຊົ້າມື້ນີ້ກໍເປັນເຊົ້າອີກມື້ໜຶ່ງທີ່ມີອາກາດໜາວເໜັບທ່ານຜູ້ຊົມ. ເປັນມື້ທີສອງ ຕ້ອງໄດ້ໃສ່ເສື້ອກັນໜາວ, ສຽງກໍຈະປ່ຽນໄປແດ່ຈັກໜ້ອຍໜຶ່ງ. ປົກກະຕິແລ້ວ ຊ່ວງໄລຍະຫຼັງປະມານສາມມື້ສີ່ມື້ນີ້ກໍໃສ່ເສື້ອປົກກະຕິ, ແຕ່ວ່າມາສອງມື້ນີ້ຕ້ອງໄດ້ໃສ່ເສື້ອກັນໜາວແບບນີ້, ຖ້າບໍ່ໃສ່ກໍຢູ່ບໍ່ໄດ້ທ່ານຜູ້ຊົມ. ແລ້ວເລື່ອງລາວກ່ຽວກັບນ້ອງທິດາລາວ ມັນເປັນໄປເປັນມາຄືແນວໃດ? ຫຼາຍຄົນກໍຈະໄດ້ເຫັນໄລຟ໌ສອກໄລຟ໌ສົດເປັນທີ່ຮຽບຮ້ອຍແລ້ວມື້ວານນີ້, ໄລຟ໌ສົດຈາກຊ່ອງພໍ່ພູ ສີວິໄລ ມ່ວນສະໜຸກເຮຮາ, ຢາກໃຫ້ນ້ອງມາແບບນີ້ຕະຫຼອດເລີຍ. ເວທີຫຍອກເວທີໃຫຍ່ຂອງໝໍຫຼອກໝໍລຳບໍ່ໄດ້ຂຶ້ນກະຊ່າງຫົວມັນດອກ, ມາອອກທົວຕາມງານແບບນີ້ກໍໄດ້, ຕາມເວທີແບບນີ້ກໍໄດ້. ຮູ້ສຶກວ່ານ້ອງທິດາລາວມີຄຸນຄ່າຫຼາຍກວ່າໄປຂຶ້ນກັບວົງໝໍລຳໃຫຍ່ດ້ວຍຊ້ຳໄປ. ເພາະອີ່ຫຍັງ? ຕາມທີ່ເຈບໍ່ລາວເບິ່ງ ເພາະກະແສຄວາມໂດ່ງຄວາມດັງຂອງນ້ອງຍັງບໍ່ທັນໂດ່ງດັງສ່ຳສິນລະປິນຂອງເວທີນັ້ນໆເທື່ອ. ເພາະສະນັ້ນ ການກົບເກື່ອນຂອງເວທີໝໍລຳນັ້ນໆ ມັນກໍຈະມາປົດປິດບັງຕົວຕົນຂອງນ້ອງທິດາລາວເອົາໄວ້ນັ້ນເອງ. ຖ້າຫາກວ່ານ້ອງທິດາລາວມາໃນເວທີລະດັບສ່ຳນີ້ນະ, ຕົວຕົນຂອງນ້ອງທິດາລາວມັນຈະພົ້ນເດັ່ນກວ່າ, ມັນຈະໂດດເດັ່ນກວ່າຜູ້ອື່ນຫັ້ນນາ. ແລະທີ່ສຳຄັນຄືພໍ່ດຽວກໍໃຫ້ໂອກາດ, ໃຫ້ໂອກາດຫຼາຍທີ່ສຸດເທົ່າທີ່ຄົນໃຫ້ໂອກາດນ້ອງທິດາລາວມາ. ມັນເປັນການດຶງເອົາຕົວຕົນຂອງນ້ອງທິດາລາວ, ຍົກສູງຕົວຕົນຂອງນ້ອງທິດາລາວຂຶ້ນມາໃຫ້ທຸກຄົນຢູ່ດ້ານໜ້າເວທີໄດ້ຮູ້ຈັກ. ຄັນໄປຫຼິ້ນຄອນເສີດຢູ່ບົນເວທີນະ ໝໍລຳອື່ນແມ່ ກໍປະກາດຍິນດີຕ້ອນຮັບນ້ອງທິດາລາວ ມາຈາກນັ້ນຈາກນີ້, ບາງທີກໍບໍ່ໄດ້ບອກວ່າມາຈາກນັ້ນຈາກນີ້, ນ້ອງທິດາລາວ ສີວິໄລ ມາໃນບົດເພງຕຶກໆ ແລ້ວກໍໃຫ້ນ້ອງທິດາລາວໄປຮ້ອງ ຮ້ອງ ຮ້ອງ ຮ້ອງແລ້ວ ແລ້ວກໍສຳພາດໜ້ອຍໜຶ່ງ, ບາງທີກໍບໍ່ສຳພາດ ກໍລົງໄປເລີຍ. ແຕ່ດຽວໜັງຕະລຸງຫັ້ນນະ ໃຫ້ນ້ອງຮ້ອງຈົບໄປເພງໜຶ່ງ ແລ້ວກໍມາສຳພາດ, ມາສ້າງຄວາມຕະຫຼົກເຮຮາ, ສ້າງຄວາມຊິນເຄີຍໃຫ້ກັບບັນດາແຟນໆໄດ້ຮູ້ຈັກຕົວຕົນຂອງນ້ອງທິດາລາວ, ແລ້ວກໍໃຫ້ນ້ອງຮ້ອງເພງຕໍ່. ເຊິ່ງມັນເປັນການສ້າງຕົວຕົນທີ່ເຮັດໃຫ້ຜູ້ຊົມດ້ານໜ້າເວທີຈົດຈຳ, ແມ້ແຕ່ເຫັນຄັ້ງແລກຈະຮູ້ຈັກ ແລະ ກໍຈະຈົດຈຳວ່າຄົນນີ້ຊື່ນ້ອງທິດາລາວ ເປັນເຈົ້າຂອງບົດເພງນີ້ໆ. ທ່ານຜູ້ຊົມ FC ແຟນຄລັບ ມັນເປັນແນວນີ້ນະ ຄວາມຮູ້ສຶກຂອງຂ້ອຍນະ. ມັນເປັນຄວາມຮູ້ສຶກທີ່ ຄວາມໂຊກດີທີ່ຫາອັນປຽບບໍ່ໄດ້ ຕັ້ງແຕ່ນ້ອງທິດາລາວກ້າວມາເປັນສິນລະປິນຢູ່ໃນຝັ່ງໄທ. ໂອ້ ຊາບຊຶ້ງນ້ຳໃຈແຮງ ດຽວໜັງຕະລຸງ. ແລ້ວມັນເກີດອີ່ຫຍັງຂຶ້ນພວກເຈົ້າ? ມີຫຼາຍສິ່ງຫຼາຍຢ່າງໃນຄ່ຳຄືນທີ່ຜ່ານມາ ທີ່ພໍ່ດຽວພະຍາຍາມສ້າງຄວາມເຮຮາ ໂດຍດຶງເອົານ້ອງທິດາລາວຂຶ້ນມາຮ່ວມນຳ. ບໍ່ວ່າຈະເປັນການຖາມເລື່ອງພາສາໄທ, ເລື່ອງພາສາລາວ, ແລ້ວກໍມີການຢອດມຸກໃສ່ກັນ ລະຫວ່າງພາສາໄທ ພາສາລາວ. ເວລາທີ່ໂອ້ລົມພູດຄຸຍກັບນ້ອງທິດາລາວ, ພໍ່ດຽວກໍຈະໃຊ້ພາສາອີສານ, ໃຊ້ພາສາລາວຂອງພວກເຮົານີ້ປະສົມປົນເປກັນໄປ. ນີ້ຄືການໃຫ້ກຽດສິນລະປິນທີ່ມາຢືນຢູ່ບົນເວທີ. ໂອ້ໂຫ ຖືວ່າສຸດຍອດ ດຽວໜັງຕະລຸງ. ຖາມຄຳຖາມຫຼາຍສິ່ງຫຼາຍຢ່າງ, ຖາມເຖິງພໍ່ເຖິງແມ່ເນາະ, ຖາມດ້ວຍຄວາມຫ່ວງໃຍນະ, ເລື່ອງຈິງປະສົມກັບເລື່ອງຕະຫຼົກ, ຂົບຂັນເຮຮາກັນໄປ ແລະ ກະສຸດທ້າຍກະມາລົງດ້ວຍວ່າ ຖ້າພໍ່ຈະຂໍຫຍັງໄດ້ບໍ່ລູກ ວ່າຊັ້ນ, ແຕ່ວ່າພໍ່ຢາກໃຫ້ລູກມາຂຶ້ນເວທີຮ່ວມກັບພໍ່ແບບນີ້ຕະຫຼອດໄປ ທຸກຄືນເລີຍລູກ. ແຕ່ວ່າພໍ່ຂໍໄດ້ຢ່າງໜຶ່ງໄດ້ບໍ່ ວ່າຊັ້ນ. ນີ້ແຫຼະສາເຫດທີ່ເຮັດໃຫ້ນ້ອງທິດາລາວຮ້ອງວາກຂຶ້ນທັນທີ. ຂໍດວງຕາລູກໄດ້ບໍ່ ວ່າຊັ້ນ, ຂໍດວງຕາລູກໄດ້ບໍ່? ພໍ່ຊິເອົາມາໃສ່ຕາພໍ່, ເພາະວ່າພໍ່ນີ້ຄົນໃຫຍ່ແລ້ວ ຄົນໂຕແລ້ວ. ໃຫ້ຄົນອື່ນມາຈູງຂຶ້ນເວທີມັນຈູງຍາກ, ອັນລູກນັ້ນຍັງເປັນເດັກນ້ອຍຢູ່ ຫຸ່ນນ້ອຍໆແບບນີ້ນະຈູງງ່າຍ, ໃຫ້ພໍ່ມາຈູງລູກກໍໄດ້ ວ່າຊັ້ນ. ຮ້ອງວາກຂຶ້ນທັນທີ ທ່ານຜູ້ຊົມ FC ແຟນຄລັບ. ອັນນີ້ກໍເປັນເລື່ອງຕະຫຼົກຂົບຂັນ ມັນບໍ່ແມ່ນເລື່ອງຈິງແຕ່ຢ່າງໃດ ອາດຈະໄດ້ຕຽມກັນມາແລ້ວ ຫຼືບໍ່ທັນຕຽມ ແຕ່ນ້ອງທິດາລາວກໍຮັບມຸກທັນຢູ່ ທ່ານຜູ້ຊົມນະ. ມັນເປັນເລື່ອງລາວທີ່ໜ້າສົນໃຈເດ້ ການທີ່ເອົານ້ອງທິດາລາວມາຂຶ້ນກັບໜັງຕະຫຼົງນີ້ ມາຂຶ້ນກັບວົງໜັງຕະຫຼົງນີ້ ມັນອາດຈະເປັນການສ້າງກະແສ ຈຸດກະແສ ຈຸດປະເດັນຂຶ້ນມາອີກຄັ້ງໜຶ່ງໃດ໋ ມັນຈະເປັນຜົນດີຕໍ່ສອງຝ່າຍ ຈະເປັນຜົນດີກັບພໍ່ດຽວແດ່ ຈະເປັນຜົນດີກັບນ້ອງທິດາລາວແດ່. ຄົນໜ້າເວທີຫົວແຕກກັນວຶ່ນໆໆໆນະ ມັນເປັນເລື່ອງລາວທີ່ດີເດ້ທຸກຄົນເອີຍ. ເຮີ້ຍ ສອງປະເພນີ ສອງວັດທະນະທຳມາຢູ່ນຳກັນແລ້ວ ໂອ້ຍ ມັນເປັນເລື່ອງແປກ. ທີ່ຜ່ານມາເຄີຍເກີດຂຶ້ນບໍ່? ກະຫາກເຄີຍເກີດຢູ່ ທັງສິນລະປິນຕະຫຼົກລຸ້ນໃຫຍ່ ແຕ່ມັນກະບໍ່ຄັກທໍ່ທິດາລາວ. ທິດາລາວເປັນເດັກໄຮ້ດຽງສາ ບັດມາເຈີກັບຄູບາອາຈານໜັງຕະຫຼົງ ມັນລະໄປກັນແບບເຮັດໃຫ້ FC ແຟນຄລັບຫົວແຕກກັນຊາວ ຊາວ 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 ຊາວ. ແລະທີ່ສຳຄັນທີ່ຂ້ອຍມັກທີ່ສຸດມື້ວານນີ້ ຄືຮ້ອງຈົບເພງໜຶ່ງ ເພງທີສອງມາກໍຄືເພງອັນນ່າ ໄວ້ອາໄລຫັ້ນນະ. ກ່ອນຈະຮ້ອງເພງນັ້ນ ພໍ່ດຽວກໍຍົກມືຂຶ້ນ ຕົບໃສ່ຫົວລູກສາວ ໃຫ້ຄູບາອາຈານໜັງຕະຫຼົງຄຸ້ມຄອງ ແລະກໍຄູບາອາຈານວົງການໝໍລຳຄຸ້ມຄອງກໍດີ ວ່າຊັ້ນເດ. ໂອ້ ກາຍເປັນລູກສິດຂອງວົງການໜັງຕະຫຼົງໄປແລ້ວ ກາຍເປັນລູກສາວຂອງພໍ່ດຽວ. ພໍ່ດຽວບອກວ່າໃຫ້ເອີ້ນພໍ່ເດີ ບັດນີ້ເດີ ເປັນພໍ່ເປັນລູກກັນແລ້ວ ບໍ່ໃຫ້ເອີ້ນແນວອື່ນ ໃຫ້ເອີ້ນພໍ່ດຽວເດີລູກ. ເບິ່ງແມ ຕໍ່ນີ້ໄປລູກມີພໍ່ສອງຄົນແລ້ວເດີ ພໍ່ພູ ສີວິໄລ ກັບພໍ່ດຽວ. ແລ້ວກໍອວຍພອນໃຫ້ຄູບາອາຈານໜັງຕະຫຼົງ. ໜັງຕະຫຼົງນີ້ກັບວົງການໝໍລຳນີ້ ມີຄູບາອາຈານຍົກຄູຍົກຄ້າຍຄືກັນໄດ໋ທຸກຄົນ. ກ່ອນຈະໄປສະແດງທຸກຄັ້ງ ກ່ອນຜູ້ໃດຈະຝຶກຝົນຫຼໍ່ຫຼອມເປັນອາຈານສະແດງໜັງຕະຫຼົງນີ້ບໍ່ທຳມະດາເດ້ ຍົກຄູຍົກຄ້າຍຂຶ້ນ ໂອ້ຍ ເຮັດພິຖີພິຖັນຫຼາຍກວ່າໝໍລຳດ້ວຍຊ້ຳໄປນະ ທ່ານຜູ້ຊົມ FC ແຟນຄລັບເອີຍ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນໃນຄ່ຳຄືນມື້ຄືນນີ້. ເຈວາລາວກໍເຮັດໄປແລ້ວສອງຄລິບສາມຄລິບ ແຕ່ອັນນີ້ມາສັງລວມລົງຄຳເວົ້າ ຄຳວ່າສະເພາະເຈາະຈົງ ແລະມັນມີຜົນດີຕໍ່ນ້ອງທິດາລາວ ມາໃຫ້ຟັງກັນອີກຄັ້ງໜຶ່ງກໍແລ້ວກັນ ທ່ານຜູ້ຊົມ FC ແຟນຄລັບເນາະ. ຄລິບນີ້ກໍໜ້າຈະຝາກຝັງກັນເອົາໄວ້ສ່ຳນີ້. ຜູ້ໃດເຫັນແລ້ວມີຄວາມຄິດແນວໃດ ຮູ້ສຶກແນວໃດ ກະສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ ປະກອບຄຳຄິດຄຳເຫັນແນວນຳກັນ ເພື່ອໃຫ້ມັນສະໜຸກສະໜານ. ເພື່ອຄັນຜູ້ໃດຢາກໃຫ້ມັນເປັນແບບມື້ຄືນນີ້ ກໍສາມາດຄອມເມັນມາຫຼາຍໆ ກົດແຊໄປຫຼາຍໆ ໃຫ້ພໍ່ພູເຫັນ ໃຫ້ດຽວໜັງຕະຫຼົງໄດ້ເຫັນ. ຄັນຖ້າມີຄວາມຕອບຮັບຈາກ FC ແຟນຄລັບຫຼາຍ ກໍອາດຈະໄດ້ເຈີໄດ້ພົບໄດ້ພໍ້ກັນອີກງານໜຶ່ງກໍເປັນໄປໄດ້. ຝາກທຸກຄົນກົດໄລກົດແຊກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບມ່ວນໆແບບນີ້ອີກຕໍ່ໄປ. ສຳລັບຄລິບນີ້ຂໍກ່າວລາທ່ານຜູ້ຊົມພຽງສ່ຳນີ້. ສະບາຍດີ.